ສາທຸບຸນນຳກັນເດີ. ມື້ນີ້ແມ່ແກ້ວມາຕັກບາດ ຍ່າງມາແຕ່ບ້ານເນາະ ເຂົາເຈົ້າມາໃສ່ນ້ຳມັນລົດຕິດເປັນກິໂລເນາະ. ໂດຍ ຂໍໃຫ້ໄດ້ບຸນໄດ້ກຸສົນນຳກັນເດີ ເບິດສູ່ຜູ້ສູ່ຄົນ. ສວາກຂາໂຕ ພະຄະວະຕາ ທຳໂມ ສັນທິດຖິໂກ ອະກາລິໂກ. ມາຕັກບາດຢູ່ວັດເນາະ ແກ້ວມະນີເອົາລົດມາສົ່ງ ມາຮອດປາກທາງ ປາດໂທ້ ລົດຕິດແທ້ຕິດວ່າ ກໍເລີຍວ່າແກ້ວມະນີວ່າ ໂອ້ຍ ໄປບໍ່ໄດ້ດອກ ກໍເລີຍວ່າແມ່ແກ້ວໄດ້ລົງລົດຍ່າງເອົາເນາະ ເພາະວ່າຢູ່ບ້ານແມ່ແກ້ວມັນມີປ້ຳນ້ຳມັນສອງປ້ຳເນາະ ປ້ຳມຸກດາກັບປ້ຳອັນນ່າ ທັດເນາະ. ກໍເລີຍວ່າໄດ້ຍ່າງເອົາ ອັນນີ້ມາຮອດວັດແລ້ວນີ້ ກໍໄດ້ຍ່າງເຂົ້າມາວັດ ບັດກັບມາກໍຍັງບໍ່ເຊົາຕິດເນາະ ລົດນະ ຍັງຕິດຄືເກົ່າ ກໍໄດ້ຍ່າງກັບ. ໂອ້ຍ ຈະແມ່ນຊາດ ໄຄແຕ່ນຳແມ່ແກ້ວຫັ້ນໄດ້ໃສ່ນ້ຳມັນໄວ້ຕັ້ງແຕ່ອັນ ມັນຂຶ້ນ 22,900 ພຸ້ນເນາະ ໃສ່ເຕັມຖັງໄວ້ ກະເອົາໄວ້ບັດຈຳເປັນກໍບໍ່ໄດ້ອອກບ້ານອອກເຮືອນເນາະ. ເບິ່ງນີ້ຮອດບ້ານລະ ລົດຍັງຕິດຄືເກົ່າ. ໂອ້ຍເນາະ.